ເອົາ ກາບສະບາຍດີພີ່ນ້ອງເນາະ. ບ່າວນຶກຍັງຢູ່ບ້ານຫ້ວຍສະແງມ ເມືອງໄຊຍະບູລີ ແຂວງໄຊຍະບູລີ. ມື້ນີ້ມາຫານ້ອງນາລີ ມາຢ້ຽມຢາມຖາມຂ່າວນ້ອງນາລີກ່ອນ. ດົນໆມາເທື່ອໜຶ່ງ ເປັນເດືອນແລ້ວໃດ ບໍ່ໄດ້ມາຫານ້ອງນາລີ. ມື້ນີ້ບ່າວນຶກກັບສາວລີໄປບ້ານເກີດເມືອງນອນຂອງບ່າວນຶກ ບ້ານພໍ່ແມ່ຂອງບ່າວນຶກ ລາວເປັນທາງຜ່ານເນາະ ກໍເລີຍມາແວະຫຼິ້ນກັບນ້ອງນາລີ. ໃຫຍ່ແລ້ວ. ໃຫຍ່ເປັນບ່າວແລ້ວ. ເບິ່ງ ນ້ອງຊົງ ເຮືອນນ້ອງໃໝ່ ນ້ອງໃໝ່ນ້ອຍ. ສະບາຍດີ ນ້ອງຊົງ ນ້ອງຫຍັງເກາະ ລືມຊື່ແລ້ວ. ໃຫຍ່ແລ້ວນະ ເອົາມານຸ່ງຊົງຊ່ຳເດ້. ນຸ່ງຊົງເດີ ຍຸງກັດໃດ໋. ໄດ້ 2-3 ເດືອນນີ້ແລ້ວ ເປັນມາແລ້ວ ເພິ່ນໄດ້ກັບມາ. ເອົາ ນ້ອງໃໝ່ບໍ່ມາເຮືອນເນີ? ບໍ່ມາ. ບໍ່ຄິດຮອດແມ່ເນາະ. ທັກທາຍສະບາຍດີ. ຕອນນັ້ນແມ່ເກີດລູກແລ້ວ ແມ່ບໍ່ໃຫ້ມາ ແລ້ວກໍບໍ່ມາ. ອໍ ແມ່ວ່າເຈັບທ້ອງແລ້ວບໍ່ໃຫ້ມາ ແລ້ວກໍບໍ່ມາ. ອ້າວ ສະບາຍດີເດີ FC ທຸກຄົນ. ສະບາຍດີເດີ ບໍ່ຮູ້ແຈ້ງດີບໍ່? ເອົາ ແສງມັນຫຼາຍໂພດ ເພີ່ມໜ້ອຍໜຶ່ງ. ມື້ນີ້ນ້ອງນາລີຄືງາມແທ້ ກິນຫຍັງກັບເຂົ້າ? ກິນເຂົ້າກັບຫຍັງ? ກິນປາກັບເຂົ້າ. ຮະ ກິນປາບໍ່? ປາຫຍັງ? ໂດຍ ປານິນ. ປານິນ. ເບິ່ງມື້ແລງອາດຊິຊື້ປານິນມາກິນກັບເຂົ້າກ່ອນ. ບາງທີອ້າຍນຶກຫຼໍ່ເນາະ ຜິວຂາວຄືນ້ອງບໍ່ຈັກເນາະ. ກິນປາແລ້ວມັນດີບໍ່? ມັນດີ ມັນອັນນັ້ນບໍ່? ເຂົາວ່າກິນຫົວປານີ້ສະໝອງດີກໍ ກິນຫົວປາ. ນ້ອງນາລີລາວມັກກິນແຕ່ຫົວປາ. ຫົວປາບໍ່? ໄກ່ກໍຄືກັນ ນ້ອງກໍມັກກິນຫົວໄກ່. ຄັນບໍ່ໄດ້ກິນຫົວນີ້ໄຫ້ແມ່ນບໍ່? ແມ່ນ. ຄືອ້າຍນຶກຕອນນ້ອຍຄືກັນ ຄັນບໍ່ໄດ້ກິນຫົວນີ້ ແລ່ນໄປເອົາຜ້າຫົ່ມນະ ມາປົກຫົວແລ້ວກໍໄຫ້ຫັ້ນ. ຖ້ານາລີໄປເອົາໂຕະມານັ່ງເດີ. ເອົາໂຕະມາ ໜັກໄດ໋ໂຕະນະ ເອົາຕັ້ງເອົາ. ເອົາ ເຂົ້າໄປນັ້ນນີ້ກໍໄດ້. ເຂົ້າມານັ່ງເລີຍ ເຂົ້າມາເຮືອນ ຫຼິ້ນເຮືອນນ້ອງນາລີກ່ອນ. ນາລີສະບາຍດີຢູ່ຕິ? ສະບາຍດີຢູ່. ສະບາຍດີຢູ່. ຊ່ວງນີ້ນ້ອງນາລີເຮັດຫຍັງ? ໄປຫຍັງ? ເຮັດຫຍັງ? ມີແຕ່ຂາຍໝາກແຕງ. ຂາຍໝາກແຕງ? ໂດຍ. ໄດ້ມື້ລະເທົ່າໃດ? ຖ້າມື້ໃດຂາຍດີລາວກໍໄດ້ແສນປາຍ ຖ້າວ່າມື້ໃດຂາຍດີລາວໄດ້ 20 ປາຍພັນຫັ້ນ. ອໍ 20 ປາຍພັນ. ອ້າຍນຶກບໍ່ມີຫຍັງຕ້ອນ ຊື້ໝີ່ ຊື້ຂະໜົມໃຫ້ ແລ້ວກະປີ້ງຊີ້ນຫຍັງນີ້ ຊີ້ນໝູບໍ? ເອົາ ຂອບໃຈເດີ. ບໍ່ມີຫຍັງຕ້ອນ. ອ້າຍນຶກກໍແຂ່ງຝົນມາເດ້ ສູ້ຊີວິດແຮງ. ຄິດຮອດນ້ອງນາລີ. ນ້ອງກໍຄິດຮອດຄືກັນ. ຄິດຮອດຜູ້ໃດ? ຮະ? ຄິດຮອດຜູ້ໃດ? ຄິດຮອດ FC ກັບອ້າຍ. ອ້າຍຫຍັງ? ອ້າຍນຶກ. ຄິດວ່າລືມຊື່ອ້າຍນຶກແລ້ວ. ບໍ່ ບໍ່ລືມ. ນີ້ເດ້ ນີ້ເດ້ ເອື້ອຍຫຍັງ? ນ້ອງລືມ. ລືມ ລືມຊື່. ໂດຍ. ເອື້ອຍລີ. ເອື້ອຍອີລີ. ເອື້ອຍລີ. ກໍຄືຊື່ຄືນ້ອງນີ້ ຕັ້ງແຕ່ມັນມີແຕ່ນ້ອງມີນາຊື່ ນ້ອງນາລີຊື່ ຊື່ລີເດ້. ຊ່ວງນີ້ນ້ອງນາລີຂາຍໝາກແຕງເນາະ. ໂດຍ. ເອົາເງິນມາຊື້ເບຍຊື້ເຫຼົ້າກິນເນາະ. ບໍ່ແມ່ນ ບໍ່ແມ່ນ. ນ້ອງຈ້ອງໄວ້ຊື້ເຂົ້າ. ອໍ ແລ້ວຕອນນ້ອງຈ້ອງໄດ້ 500,000 ລາວກໍຊື້ເຂົ້າ ແຕ່ເດືອນນີ້ແລ້ວນ້ອງຈ້ອງໄດ້ 300,000 ລາວກໍຊື້ໄດ້ເຂົ້າໜ້ອຍຫັ້ນ. ອໍ ເບິ່ງດູ ເຂົ້ານ້ອງຊື້ 500,000 ບໍ່ນີ້? ນີ້ແມ່ນ 300,000. 300,000 ບໍ່? ຊື້ໂລ 15. ນີ້ ນ້ອງເຮັດແຕ່ອັນ ນາລີ ອັນນີ້ ສາມສີ່ເທື່ອຊື່ນີ້ນະ. ຮະ? ນ້ອງໄດ້ເຮັດແຕ່ສາມສີ່ເທື່ອ ສາມສີ່ເທື່ອຊື່ນະ ແລ້ວມັນກໍໝົດສ່ຳນີ້ນະ. FC ໜ້າຈະບໍ່ເຂົ້າໃຈດອກ. ຄວາມໝາຍຂອງນາລີຄື ເອົາ ທຳອິດມັນກໍເຕັມຢູ່ເນາະ. ບໍ່ເຕັມ ບໍ່ເຕັມ ໄດ້ ແບບນີ້ ໄດ້ແຕ່ ແຕ່ວ່ານ້ອງນາລີເອົາໄປຮຸ່ງເນາະ ຕັກເອົາໄປເຮັດກິນບໍ່? ໂດຍ ໄປຮຸ່ງໄປອັນນັ້ນ. ຕັກໄປເຮັດແຕ່ສອງສາມເທື່ອ ສອງສາມເທື່ອ ມັນກໍໝົດສ່ຳ ໝົດເນາະ. ຍັງເຫຼືອສ່ຳນີ້ແມ່ນບໍ່? ແລ້ວ ທຳອິດມາສ່ຳນີ້ແມ່ນບໍ່? ແມ່ນ. 300,000. 300,000. 300,000 ອໍ 300,000 ປະມານ ຕອນນັ້ນ 500 ບາດ ພີ່ນ້ອງເນາະ. ຕອນເຂົ້າໂລ 20,000 ແລ້ວນ້ອງໄປຊື້ 500,000 ແລ້ວກໍໄດ້ຄື 300,000 ນີ້. ອໍ ນ້ອງນາລີເອົາເງິນໝາກແຕງບໍ່ຊື້ນີ້? ໂດຍ. ອໍ ໄປເກັບ ກໍຄືກັນ. ອັນນີ້ມ້ຽນກ່ອນໜ້ອຍ. ເອົາວ່າກໍໂອຈິໂກຕົວ ໂອ້ ບໍ່ເຮັດໄດ້ໜ້ອຍ. ຮະ? ມັນເຈັບຄໍໄດ໋ນ້ອຍ. ໄປ ເດີນມັນ ຕື່ມມັດມາພີ່ນ້ອງເນາະ ມັດຄໍແລ້ວກໍລາກດຶງພີ່ນ້ອງເນາະ ມັນເຈັບຄໍຢູ່ຕົ້ນມັນ. ນ້ອງມີນາແລ້ວມັນມັດມາແລ້ວ ຈັກໜ້ອຍມັນກໍຈັບປາກໝາກັບນະ ຈັບປາກໝານະ. ມີນານະ ເນາະ ນານ້ອງຂອງ ນ້ອງຊາຍ ນ້ອງຊາຍຂອງມີນາ. ອໍ ມື້ນັ້ນນີ້ເອົາເຂົ້າເປືອກໄວ້ນີ້ເນາະ. ໂດຍ. 10 ປາຍເປົາບໍ່? ແມ່ນບໍ່? ຮອດ 10 ປາຍເປົາບໍ່? ແຕ່ວ່າຈັກເດືອນກ່ອນເນາະ ກິນປະມານ 5-6 ເດືອນບໍ່ ທັງໝົດເນາະ. ດຽວນີ້ກໍມີແຕ່ເກັບໝາກແຕງຢູ່ໄຮ່ມາຂາຍ ໄດ້ແຕ່ 15 ໄດ້ເງິນແລ້ວກໍຊື້ເຂົ້າກິນພີ່ນ້ອງເນາະ. ແຕ່ລະເຂດແຕ່ລະຄອບຄົວເນາະ ເປັນຕາ ແລ້ວຈັກໜ້ອຍແລ້ວນາລີບໍ່ມີເງິນແລ້ວ ຈົ່ງບໍ່ໄດ້ເງິນແລ້ວ ພໍ່ແມ່ກໍສົ່ງເງິນມາໃຫ້ຊື້. ອໍ ແຕ່ວ່າພໍ່ແມ່ແຖມມາແຕ່ໄທແລ້ວເນາະ. ອໍ ພໍ່ແມ່ໄດ້ເງິນຫຼາຍບໍ່? ນ້ອງບໍ່ຮູ້. ບໍ່ຮູ້. ພໍ່ແມ່ຊິເຮັດເຮືອນຕິ? ບໍ່ ບໍ່ ຍັງບໍ່ໄດ້ເຮັດເຮືອນ. ບໍ່ໄດ້ເຮັດເຮືອນເທື່ອ. ແມ່ວ່າເດືອນນີ້ໄປແລ້ວຈຶ່ງພາອ້າຍໄປ ແລ້ວຈຶ່ງໄປເຮັດແລ້ວຈຶ່ງມາເຮັດເຮືອນ. ອໍ ມາເຮືອນກ່ອນເນາະ. ແລ້ວຊິໄປຊຸດນີ້ແລ້ວກໍຊິໃຫ້ອ້າຍໄປນຳເດ້. ເພາະວ່ານ້ອງນາລີລາວຄິດຮອດແມ່ ລາວບໍ່ຢາກກິນເຂົ້າ ແລ້ວແມ່ໂທມາລາວກໍບໍ່ຢາກເວົ້າກັບແມ່ເນາະ. ລາວເວົ້າແລ້ວລາວເວົ້າວ່າ ເປັນຫຍັງແມ່ກັບພໍ່ບໍ່ກັບ ແລ້ວລາວບໍ່ເວົ້ານຳ. ມື້ນີ້ນີ້ພັກຜ່ອນໝົດບໍ່? ແມ່ນ. ມື້ຄ່ຳບໍ່ ຫຼືວ່າຈັ່ງໃດ? ບໍ່ມີວຽກ? ມື້ວານນະ. ບໍ່ ມື້ນີ້ນະ ນ້ອງນາລີ ນ້ອງໃໝ່ຄືບໍ່ໄດ້ໄປໄຮ່? ມື້ນີ້ລາວນາລີມີແຕ່ຊັກເຄື່ອງ. ມີແຕ່ຊັກເຄື່ອງ. ແລ້ວກໍເຮັດຫຍັງແດ່? ບໍ່ມີຫຍັງເຮັດຢູ່. ແລ້ວກໍເຮັດກິນ. ເຮັດກິນຢູ່ເຮືອນ. ໝາກແຕງຫຼາຍບໍ່ຢູ່ໄຮ່ນະ? ບໍ່ມີຫຼາຍ ເພາະວ່າມີໜູກິນນະ. ໜູກິນນະ. ໂອ້ຍ ໜູກິນ. ເອົາຂະໜົມໃຫ້ໝາກິນແດ່ ໝາກໍຈະກິນຂະໜົມ. ທ້ອງໝາ. ອ້າວ ມັນກິນເອງໄດ້ບໍ່? ບໍ່ໄດ້. ມັນກັດເອງໄດ້ບໍ່? ຕ້ອງເຮັດຈັ່ງຊີ້ບໍ່? ຕ້ອງຊິກໃຫ້ມັນເນາະ. ເອົາ ຢາກກິນຂະໜົມ ເອົາ ເບິ່ງ ໂລຢູ່ໃສນີ້ນະ? ນີ້ກໍໄດ້ນະ. ບໍ່ ມັນກິນຢູ່ນີ້ກໍໄດ້ ຢູ່ດິນນີ້ກໍໄດ້. ນີ້ໆ ເປັນຕາແຊບເນາະ. ຟັງສຽງມັນກິນກອບໆໆ. ໝານ້ອງມີນາແມ່ນບໍ່? ໂດຍ. ນ້ອງນາລີເດ ລ້ຽງໝາບໍ່? ລ້ຽງ. ລ້ຽງແຕ່ໂຕດຽວ. ໂຕດຽວ. ເປັນສີເຫຼືອງ. ເປັນສີເຫຼືອງ. ອັນນີ້ສີຫຍັງນີ້ນະ? ສີດຳ. ໄອ້ເບິ່ງສີຊົມພູ. ໝານ້ອງນາລີແມ່ນໝາແມ່ບໍ່? ໝາຜູ້? ໝາ ຕົວແມ່. ໝາພໍ່. ມັນກໍແມ່ນ ມັນກໍຄື ມັນຂອງມີນານີ້. ໝາພໍ່. ໄອ້ຖາມວ່າໝາຜູ້ ຕົວຜູ້ມັນແມ່ນອັນນີ້. ຕົວຜູ້ ຕົວແມ່. ຕົວຜູ້ແມ່ນຜູ້ຊາຍຫັ້ນນະ ຕົວແມ່ ໂດຍ ຜູ້ຍິງນະ. ຄັນນີ້ແມ່ນເອີ້ນຄົນ. ໄປ. ໂອ້ຍ ຢາກກິນອີກ ໃຫ້ອີກເນາະ. ເອົາ ຖົງໜຶ່ງ ຖົງໜຶ່ງພໍເນາະ. ໄດ້ຍິນສຽງແລ້ວກໍໄປຊອກກິນ. ໃຫ້ມັນກັດເອງໄດ້ບໍ່? ນ້ອງບໍ່ຮູ້. ບໍ່ຮູ້ກັດນະ. ລອງເບິ່ງເນາະ. ເອົາ ບໍ່ຮູ້ ບໍ່ຮູ້ຊິກຜູ້ດຽວ. ບໍ່ຮູ້ຊິກແກະ. ເອົາ ກິນ ເອົາ ເອົາ ກິນເລີຍ. ຢູ່ບ້ານພຸ້ນ ບ່າວນຶກກັບສາວລີກໍລ້ຽງໝາຫຼາຍພີ່ນ້ອງເນາະ ສີ່ຫ້າໂຕ. ເຫັນໝາມັນຢາກກິນຫຍັງ ແລ້ວກໍເອົາໃຫ້ມັນກິນ ຄືຂະໜົມກໍເອົາໃຫ້ມັນກິນ. ດຽວນີ້ລາວເອີ້ຍມີນາ ລາວອ້າຍຂອງມີນາ ລາວກໍໄປເອົາເມຍແລ້ວ. ເອົາເມຍແລ້ວ. ໂດຍ. ຢູ່ນີ້ ຕອນນີ້ຢູ່ນີ້ ຢູ່ເຮືອນນີ້. ໂດຍ. ພໍ່ແມ່ມີນາຢູ່ບໍ່? ຢູ່. ຢູ່. ເອົາມາໄດ້ແຕ່ອັນສາມສີ່ມື້ນີ້. ເອົາມາ ປານເອົາວັດຖຸສິ່ງຂອງເອົາມາ. ໄປ ລາວເມຍຂອງອ້າຍລາວຢູ່ອັນ ແຈ້ງດິນ 52 ຢູ່ວຽງ ລາວຢູ່ຫຼັກ 52. ຢູ່ຫຼັກ 52 ເມຍຂອງອ້າຍມີນາເນາະ. ໂດຍ. ໝາກແຕງນ້ອງນາລີໝົດແລ້ວບໍ່? ເກັບມາໝົດແລ້ວບໍ່? ເກັບມາໝົດຈັກໄຮ່ແລ້ວບໍ່? ຫຼືວ່າຍັງຢູ່? ເກັບໄປໝົດ ຍັງບໍ່ໄດ້ເກັບ. ຍັງ. ຍັງຢູ່. ອໍ ຍັງຈັກເປົານະ? ບໍ່ຮູ້ ຈັກເປົາ. ອໍ ຕອນນາລີໄປເອົາແລ້ວໄດ້ແຕ່ອັນ ບໍ່ໄດ້ຮອດເປົາແຫຼະ ໄດ້ແຕ່ເຄິ່ງເປົາ. ໄດ້ແຕ່ເຄິ່ງເປົາ. ໄດ້ຂາຍດີຢູ່ບໍ່? ຢູ່ ຂາຍຢູ່ແຄມທາງ. ຖ້າວ່າອັນມື້ຝົນບໍ່ຕົກແລ້ວກໍໄດ້ຂາຍດີ. ອໍ ຖ້າວ່າຝົນຕົກແລ້ວບໍ່ມີໃຜຢາກກິນ. ບໍ່ມີຢາກກິນເນາະ. ອອກມາ ໄປ. ໄປ. ມື້ອື່ນນີ້ຊິໄປຫຍັງມື້ອື່ນ? ຍັງບໍ່ຮູ້ເທື່ອ. ບໍ່ຮູ້ເທື່ອ. ໂດຍ. ແລ້ວພໍ່ແມ່ນ້ອງນາລີກັບອ້າຍນີ້ຊິໄປເດືອນໃດ? ຊິໄປໄທອີກນະ? ແມ່ວ່າອັນມາຢູ່ປະມານ 10 ປາຍມື້ຫັ້ນແລ້ວຈຶ່ງໄປ. 10 ປາຍມື້ນະ. ນີ້ຕິ. ໂດຍ. ໃຜຂອງມີນາເນາະ. ຢ່າມັນ ຢ່າມັນ ຢ່າມັນ. ອີກ 10 ປາຍມື້ ພໍ່ແມ່ ແລ້ວກະອ້າຍນ້ອງນາລີຊິໄປ. ພໍ່ແມ່ອັນນ້ອງນົກຫັ້ນລາວເຂົາຈະໄປນຳ. ອໍ ພໍ່ແມ່ນ້ອງນົກຊິໄປນຳ. ພໍ່ແມ່ນ້ອງນົກພຸ້ນນະ ຢູ່ທາງນັ້ນນະ. ໂດຍ. ເຂົາວ່າອັນ ໃຫ້ພໍ່ແມ່ນາລີຖ້າເຂົາ ເຂົາຍັງໄປເຮັດໄຮ່. ແຕ່ກີ້ນີ້ນ້ອງນາລີນີ້ເຄີຍມີໝູ່ຄູ່ໝູ່ເພື່ອນນີ້ດູຖູກເນາະ. ໂດຍ. ດູຖູກວ່ານ້ອງນາລີເປັນຄອບຄົວລຳບາກຊີ້ແມ່ນບໍ່? ນ້ອງນາລີນີ້ໄດ້ຍິນຄົນອື່ນເວົ້າບໍ່? ໄດ້. ໄດ້ຍິນອັນຜູ້ເວົ້າແທ້ໆນະ ຫຼືວ່າຄົນອື່ນມາບອກຕໍ່? ຄົນອື່ນມັນບອກຕໍ່ ບອກຕໍ່. ວ່າຄົນນີ້ເວົ້າ ແລ້ວຈະນ້ອງເຮົາກໍເວົ້າ ແລ້ວນ້ອງກໍຕອບວ່າ ກໍແມ່ນຄອບຄົວຂອງນ້ອງ ເກີດມາແລ້ວພໍ່ແມ່ກໍເປັນສ່ຳນີ້ ແລ້ວນ້ອງກໍບໍ່ເສຍໃຈ. ນ້ອງກໍບໍ່ ກໍຢູ່ສ່ຳນີ້. ສູ້ຕໍ່ໄປ. ອະນາຄົດຍັງຍາວໄກ. ໂດຍ. ເອົາ ນ້ອງນາລີບໍ່ເຂົ້າຮຽນ ເຂົ້າ ນ້ອງກໍຢາກເຂົ້າຢູ່. ເອົາ ມີຜູ້ໃຫຍ່ໃຈດີເພິ່ນວ່າຊິສົ່ງນ້ອງຢູ່ເດ້ ຍັງແຊັດຫາກັນຢູ່ບໍ່? ບໍ່ໄດ້ແຊັດລາວ. ຜູ້ທີ່ອັນສົ່ງເງິນໃຫ້ນ້ອງໄປຊື້ເຄື່ອງໃຫ້ລາວ ນ້ອງແຊັດຫາໄປລາວກໍບໍ່ຕອບ. ບໍ່ຕອບ. ຕອນລາວເຂົາບໍ່ຕອບນ້ອງ ລາວນ້ອງກໍບໍ່ກ້າແຊັດຫາໄປນະ. ຜູ້ໃຫຍ່ໃຈດີເພິ່ນຊື້ຊຸດນັກຮຽນໃຫ້ນ້ອງ ດີຕົ້ນນ້ອງ ຢາກໃຫ້ນ້ອງຮຽນ ໃຫ້ມີຄວາມຮູ້ຫຼາຍເດ້ ໄປໃສມາໃສກໍຈຶ່ງສະບາຍ. ບໍ່ຮູ້ໜັງສືນີ້ ບໍ່ມີຄວາມຮູ້ຫຼາຍນີ້ ງະງຶງະງະຢູ່ເດ້. ນ້ອງນາລີນີ້ລາວກໍບໍ່ຮູ້ພາສາລາວຫຼາຍ ຖ້າວ່າອັນຮຽນນະ ແລ້ວນ້ອງບໍ່ຮູ້ພາສາລາວຫຼາຍ ແລ້ວນ້ອງຢາກຮຽນ. ເບິ່ງ ເບິ່ງ ເກີກພາສາບໍ່ເກີກ. ແມ່ນຫຍັງ? ເອົາມາເບິ່ງ ອັນນີ້ແມ່ນຂອງບ່ອນນອນຂອງອ້າຍແມ່ນບໍ່? ໂດຍ. ເບິ່ງມຸ້ງອັນອ້າຍຂອງນ້ອງນາລີພີ່ນ້ອງເນາະ ສູ້ຊີວິດແຮງ. ໂອ້ຍ ຕົນເດ້ເນາະ. ຕອນອັນພໍ່ແມ່ໄປ ອະນຸຍາດ ອັນນີ້ແມ່ນບ່ອນນອນນ້ອງນາລີເນາະ. ຕອນພໍ່ແມ່ບໍ່ຢູ່ແລ້ວ ອ້າຍກໍນອນຫ້ອງພໍ່ແມ່. ອໍ ຕອນພໍ່ແມ່ບໍ່ຢູ່ ອ້າຍໄປນອນຢູ່ບ່ອນນອນຂອງພໍ່ແມ່. ໂດຍ ແລ້ວຕອນແມ່ກັບພໍ່ມາແລ້ວ ອ້າຍກໍນອນຫ້ອງອ້າຍ. ນ້ອງນາລີນອນຢູ່ນີ້? ໂດຍ. ນ້ອງນາລີມີຜ້າເສື່ອມີຫຍັງໝົດແລ້ວບໍ່? ມີໝົດແລ້ວ. ໝົດແລ້ວ. ຂາດອັນໃດເອີຍ? ບໍ່ມີຫຍັງຫັ້ນລະ. ຂາດຜູ້ບ່າວ ຂາດຜູ້ບ່າວ ຂາດຜູ້ບ່າວນອນກອດ. ຜູ້ບ່າວນີ້ ບໍ່ຟ້າວເນາະ ອາຍຸ 20 ປາຍປີກ່ອນເນາະ. ນາລີນີ້ລາວ ຈົນວ່າລາວພໍ່ແມ່ໄປໄທ ລາວໂທຫາໄປລາວກໍຍັງໄຫ້ຢູ່. ນາລີຄິດຮອດພໍ່ແມ່ເນາະ. ພໍ່ແມ່ໄປໄທ ລາວໂທຫາໄຫ້ໃສ່ໂທລະສັບຫັ້ນ. ຕອນນັ້ນນາລີສົ່ງພໍ່ໄປເຮັດວຽກຫັ້ນນະ ແລ້ວຕອນນາລີໄປຊື້ເຄື່ອງມາ ແລ້ວພໍ່ໄປ ແລ້ວນ້ອງນາລີມາ ແລ້ວນ້ອງນາລີໄຫ້ ແລ້ວເຂົາວ່າເປັນຫຍັງ ຜູ້ບ່າວບໍ່ຮັກນະ. ວ່າບໍ່ແມ່ນ ແລ້ວຕອນນາລີໄປຊື້ເຄື່ອງມາແລ້ວ ນາລີຄິດວ່າພໍ່ຊິຢູ່ຖ້າ ແລ້ວນາລີມາຮອດແລ້ວບໍ່ເຫັນພໍ່ ແລ້ວນາລີໄຫ້ນະ ແມ່ວ່າບໍ່ຕ້ອງໄຫ້. ອີກ 10 ປາຍມື້ນີ້ນ້ອງນາລີກໍຊິໄຫ້ອີກແລ້ວເນາະ. ໂດຍ. ແຮ່ງວ່າອ້າຍກໍບໍ່ຢູ່ແລ້ວ ບັດນີ້ອ້າຍກໍຊິໄປ. ອ້າຍກໍເຮັດພາສປອດບໍ່? ເຮັດ. ອໍ ອ້າຍນ້ອງນາລີຈັກປີເກາະ? 16. 16. 16 ປີ ເຮັດແລ້ວບໍ່ພາສປອດ? ຍັງບໍ່ໄດ້ເຮັດເທື່ອ. ໂດຍ. ຄືບໍ່ເຮັດຊັ້ນ? ຕອນແລງນີ້ລາວແມ່ບອກວ່າ ຈຶ່ງພາອ້າຍໄປຕັດຜົມ ລາວບໍ່ຮູ້ວ່າຊິເຮັດບໍ່. ນີ້ວັນເສົາເຮັດໄດ້ຢູ່. ວັນເສົາວັນທິດເຂົາບໍ່ເປີດຫ້ອງການ ຮູ້ບໍ່? ຮູ້. ວັນເສົາວັນທິດເຂົາບໍ່ໄດ້ເປີດ ວັນຈັນກ່ອນ ວັນຈັນຮອດວັນສຸກ ເປີດ ເສົາວັນທິດນີ້ພະນັກງານເຂົາພັກວຽກພັກການ. ນ້ອງນາລີກໍເກັບໝາກແຕງມາຂາຍ ເອົາເງິນຊື້ເຂົ້າກິນເນາະ. ໂດຍ. ເກັ່ງເນາະ ນ້ອງນາລີເກັ່ງເນາະ. ເອື້ອຍໄມ້ບອກໃຫ້ໄປເກັບແລ້ວຈົ່ງໄວ້ຊື້ເຂົ້າ ແລ້ວນາລີກໍບໍ່ກິນ ແລ້ວນາລີກໍຈົ່ງໄວ້ ຈົ່ງໄວ້ ຈົ່ງໄວ້ ເກັບໄວ້ເນາະ ທ້ອນໄວ້ຊື້ເຂົ້າສານກິນ. ຈັກໜ້ອຍແລ້ວ ເຂົ້າເຊົ້າກິນ. ສົມມຸດວ່ານາລີໄປຂາຍແລ້ວໄດ້ 70 ແລ້ວນາລີຈົ່ງ 50 ໄວ້ ແລ້ວເອົາ 30 ໃຫ້ມັນຊື້ເກືອແປ້ງນົວ ຊື້ເຄື່ອງກິນ ມາກິນກັບເຂົ້າ. ຫາກິນເກືອກັບເຂົ້າ. ກິນເກືອກັບເຂົ້າ. ບໍ່ ນາລີຈົ່ງໄວ້ຊື້ເກືອ ຊື້ແປ້ງນົວ ແລ້ວຊື້ອັນ ຊື້ເຂົ້າ ລູກຊີ້ນຫັ້ນມາກິນກັບເຂົ້າ ກັບໝີ່ຫັ້ນ. ແລ້ວມື້ອື່ນແລ້ວໄປຂາຍຕໍ່. ປະມານນັ້ນ ໄປເອົາເທື່ອໜຶ່ງມານີ້ແລ້ວ ປະມານສອງສາມມື້ແລ້ວຈຶ່ງໄປເກັບຕໍ່ນະ ໝາກແຕງ. ນ້ອງນາລີ ມື້ອື່ນນີ້ຊິໄປເກັບໝາກແຕງອີກ? ບໍ່ຮູ້ເທື່ອແລ້ວ. ບໍ່ຮູ້ເທື່ອ. ເມື່ອກີ້ນີ້ແລ້ວ ເອື້ອຍໄມ້ບອກໃຫ້ອ້າຍໄປເກັບມາໃຫ້ອັນແມ່ເອື້ອຍໄມ້ຂາຍ. ມື້ເຊົ້ານີ້ເອື້ອຍໄມ້ເຂົາກໍຂາຍແຕ່ໝົດລະ ໝາກແຕງນະ. ນີ້ໄດ້ຂາຍດີ ຂາຍດີມື້ນີ້ເນາະ. ມັນມີແດດເດ້ເນາະ. ບາງຄົນນີ້ເຂົາຊື້ຫຼາຍໆ ເຂົາໄປຂາຍຕໍ່ຢູ່ຕະຫຼາດເນາະ. ຄົນລາວນີ້ລະ ເຂົາຈັບໜ້ອຍແລ້ວເຂົາກໍບໍ່ມັກກິນໝາກແຕງ. ເຂົາບໍ່ມັກກິນໝາກແຕງ ຄົນລາວບາງຄົນກໍມັກກິນເນາະ. ເຂົາມັກກິນແຕ່ອັນນ້ອຍໆ ແລ້ວເອົາໄປຕຳກິນ. ເອົາໄປຕຳກິນ ເອີ ຕຳໃສ່ໝາກເຜັດ. ເປັນເສື້ອຜ້ານ້ອງນີ້ເກັບໄວ້ບ່ອນໃດ? ເຄື່ອງນຸ່ງນ້ອງເປັນເສື້ອໂສ້ງເປັນສິ້ນ ໃສ່ເປົາເລີຍ? ໂດຍ. ມັນບໍ່ມີກິ່ນບໍ່? ມັນບໍ່ມີ. ນ້ອງບໍ່ໃສ່ກັງເກາະເຄື່ອງ? ຖ້າວ່າອັນຈັບໜ້ອຍແລ້ວນ້ອງກໍຊື້ອັນ ເປົາເຄື່ອງນ້ອງ ພີ່ນ້ອງເນາະ. ເອີ ນຸ່ງຊຸດໄປໄຮ່ມາເນາະ ນຸ່ງມາແລ້ວກໍແກະແລ້ວກໍຍັດໃສ່ຫັ້ນ? ບໍ່ ອັນນຸ່ງແລ້ວກໍຈົ່ງໄວ້ ຊັກກ່ອນເນາະ ຊັກກ່ອນ ຊັກກ່ອນ ຈັກນາທີ? ນ້ອງກໍເອົາໄປໄວ້ຢູ່ຫ້ອງນ້ຳແລ້ວ. ເມື່ອກີ້ເດ້ ເມື່ອກີ້ເທົ່າໃດ? ມາກໍຢາກຫຼັບນີ້ເນາະ. ແດດເນາະ ຫາກິນຂະໜົມ. ເປັນຊັ້ນນີ້ແລ້ວນອນບໍ່ຫຼັບແຫຼະ ເພາະວ່າມັນຮ້ອນ. ຮ້ອນ ຮ້ອນ. ຫ້ອງນອນຕຽງນ້ອງຮ້ອນບໍ່? ບໍ່ຮ້ອນແລ້ວ ດຽວນີ້ລາວມີພັດລົມ. ນ້ອງຊື້ພັດລົມໃໝ່ນະ? ບໍ່ ໂຕທີ່ອັນອ້າຍຊື້ໃຫ້ນອນ. ຮະ? ເຮົາໄປຊື້ນຳກັນຫັ້ນພັດລົມ. ເອີ ລືມແລ້ວ. ເອີ ບໍ່ໄດ້ຖ່າຍຄລິບພີ່ນ້ອງເນາະ ມີຜູ້ໃຫຍ່ໃຈດີເພິ່ນຝາກເງິນມາໃຫ້ຊື້ອັນນັ້ນ. ມື້ນັ້ນບ່າວນຶກບໍ່ໄດ້ຂຶ້ນມາຫ້ວຍສະແງມ ແລ້ວກໍບໍ່ໄດ້ຖ່າຍຄລິບຕອນໄປຊື້ເຄື່ອງເນາະ. ແຕ່ອ້າຍ ມີຜູ້ໃຫຍ່ໃຈດີເພິ່ນ ມີແຕ່ຖ່າຍຮູບເນາະ. ມີຖ່າຍຮູບສົ່ງໃຫ້ອັນເຈົ້າຂອງ ອັນນັ້ນ ສົ່ງໃຫ້ຜູ້ໃຈບຸນເພິ່ນເນາະ. ໂດຍ. ຜູ້ໃຈບຸນເພິ່ນຊື້ອັນພັດລົມໃຫ້ໜ່ວຍໜຶ່ງ ແລ້ວກໍຊື້ອັນເປັນຜ້າຫົ່ມເນາະ. ໂດຍ. ຜ້າຫົ່ມເປັນຜ້າເສື່ອເດ້ ທີ່ນອນພີ່ນ້ອງເນາະ. ສາດໄດ້ບໍ່? ໄດ້ຊື້ສາດບໍ່ນັ້ນ? ຍັງບໍ່ໄດ້ສັກເທື່ອ. ສາດ ຜ້າເສື່ອ ຖ້າເປັນພາສາໄທເອີ້ນວ່າຜ້າເສື່ອ. ຈັ່ງໃດກໍສູ້ໆເດີນ້ອງນາລີ. ໂດຍ. ເປັນກຳລັງໃຈໃຫ້ສູ້ໆ FC ເປັນກຳລັງໃຈໃຫ້ສູ້ໆເດີ. ໂດຍ. ຄົນເຮົາລະເກີດບໍ່ໄດ້ ແຕ່ເຮົາເລືອກທາງເດີນຊີວິດຂອງເຮົາໄດ້. ເລືອກທີ່ເຮົາຈະເປັນໄດ້ນະ. ເອີ ເຮົາກະໃຫຍ່ມາກະຕ້ອງຫາເງິນກະມີຫັ້ນແຫຼະ ອະນາຄົດເຮົາ. ຕອນນີ້ຍັງນ້ອຍຢູ່ ກໍ 15 ປີນະ. ຍັງ 14 14 ແຕ່ວ່າຍັງບໍ່ໄດ້ຮອບເທື່ອ ປະມານເດືອນ 8 ບໍ່ຮອດ 14 ເທື່ອ. ເອີ 13 ຊັ້ນນະ ປະມານເດືອນ 8 ຫັ້ນລະຈຶ່ງຮອບ 14. ຢູ່ແບບນີ້ແຫຼະສະບາຍ. ຄົນຢູ່ໃນເມືອງນີ້ ປ້າ ຄັນບໍ່ມີເງິນນະຢູ່ຍາກ. ຊິກິນຫຍັງກະ ພໍ່ແມ່ໄປໄທແລ້ວ ພໍ່ແມ່ບອກວ່າຈົ່ງເງິນຊື້ເຂົ້າກິນເອງ ເພາະວ່າມັນສົ່ງເງິນຍາກນະ. ສົ່ງເງິນມາຍາກເນາະ ບໍ່ມີບັນຊີໄທເນາະ. ໂດຍ. ຈົ່ງເງິນໄວ້ໃຫ້ນາລີຊື້ເຂົ້າກິນ. ໂດຍ. ນາລີຢູ່ກັບນ້ອງຊາຍບໍ່? ແມ່. ເອີ ຢູ່ກັບນ້ອງຊາຍສອງຄົນບໍ່? ໂດຍ. ພໍ່ແມ່ແລ້ວກໍອ້າຍໄປເນາະ ໄປຫາເງິນ. ຖ້າວ່າມີຄົນມາແລ້ວແມ່ຈົ່ງໃຫ້ ແມ່ເອົາໃຫ້ເຂົາເອົາມາ ແຕ່ຖ້າວ່າບໍ່ມີຄົນມາແລ້ວແມ່ກໍບອກໃຫ້ນ້ອງຈົ່ງເງິນເອງ ແລ້ວຊື້ເອງ. ຄິດຮອດກໍອົດທົນຫັ້ນແຫຼະ. ເພາະວ່າຖ້າວ່າບໍ່ມີນ້ອງຊາຍກັບນ້ອງນາລີກັບອ້າຍແລ້ວ ພໍ່ບໍ່ມາແລ້ວ ເພາະມີແຕ່ຢູ່ໄທ ເພາະວ່ານະ. ມື້ນີ້ຊິນອນເວັນບໍ່? ບໍ່ນອນເນາະ ເຮັດວຽກເນາະ. ເຮັດຫຍັງ? ຊັກເຄື່ອງ ຊັກເຄື່ອງແລ້ວກໍເຮັດເຂົ້າ ແມ່ບອກໃຫ້ເຮັດເຂົ້າຕອນສວຍແລ້ວມັນຮ້ອນ ແລ້ວນາລີກໍເຮັດໄວ້ແລ້ວໄປຢູ່ທາງນອກ ແລ້ວຈັກໜ້ອຍແລ້ວຈຶ່ງມາເບິ່ງ. ເອົາ ຈະກິນຂະໜົມອີກ ເອົາ ນີ້ ກິນຂະໜົມແຮງ ເອົາ ກິນຊະ ຂ້ອຍລອງກິນກ່ອນເດີ ເອົາ ແຊບບໍ່? ມາກິນແລ້ວມີສຽງກອບໆ ແຕ່ແຊບແຮງເນາະ. ສຽງກອບໆ ຄືກິນແລ້ວແຊບ. ມື້ນີ້ອ້າຍໄປອັນນັ້ນ ອ້າຍໄປບ້ານພຸ້ນ ໄປບ້ານພໍ່ອ້າຍ ບ້ານພໍ່ແມ່ ຢາມພໍ່ແມ່ ມາທາງນີ້ກໍເລີຍມາແວະຫຼິ້ນນຳນ້ອງນາລີ. ຈັ່ງໃດກໍສູ້ໆເດີ. ໂດຍ. ດຽວອ້າຍໄປຫຼິ້ນນຳນ້ອງນາລີ ນ້ອງມີນາເນາະ ຢູ່ຫັ້ນເນາະ. ຢູ່ ມີນາຢູ່ຫັ້ນເນາະ. ອົດທົນສູ້ໆເດີ. ໂດຍ. ໄປພີ່ນ້ອງເນາະ ໄປຫຼິ້ນນຳນ້ອງມີນາກ່ອນ. ມື້ໜ້າຈຶ່ງມາຢ້ຽມຢາມຖາມຂ່າວອີກ. ມື້ນີ້ບໍ່ໄດ້ລົບກວນນ້ອງບໍ່? ບໍ່. ເຂົ້າໃຈບໍ່? ອ້າຍບໍ່ໄດ້ມາລົບກວນນ້ອງບໍ່? ນ້ອງບໍ່ເຂົ້າໃຈ. ບໍ່ເຂົ້າໃຈ ຄືຕົວຢ່າງເນາະ ລົບກວນກໍຄືແບບມາກວນນ້ອງຫັ້ນນະ. ແບບນ້ອງມີວຽກຂອງນ້ອງມາຫຍັງຫັ້ນນະ ແບບອ້າຍມາລົບກວນຫັ້ນນະ ອ້າຍມາກວນຫັ້ນນະ. ນີ້ເນາະ ອ້າຍບໍ່ໄດ້ກວນ ນ້ອງກໍຢູ່ລະລະ. ຢູ່ລະລະຊື່ໆ ກໍບໍ່ເຮັດຫຍັງ. ເຮັດຫຍັງເນາະ. ມາ ເອົາ ວ່າເຈົ້າກໍຕົວເອົາອະ. ໄປຫຼິ້ນນຳນ້ອງມີນາກ່ອນເນາະ. ໂດຍ. ເດີ ມີນາຈຶ່ງມາຫຼິ້ນນຳອີກເດີ. ໂອເຄ ເອົາພີ່ນ້ອງ ດຽວຊິໄປຫຼິ້ນກັບນ້ອງມີນາກ່ອນເນາະ. ມາຢ້ຽມຢາມຖາມຂ່າວສອງສາມຄົນ ນ້ອງໃໝ່ ນ້ອງນາລີ ນ້ອງມີນາເນາະ. ນ້ອງນາລີກະອົກຫັກຕະຫຼອດພີ່ນ້ອງເນາະ ນ້ອງນາລີ. ຄິດວ່ານ້ອງນາລີ 15 ປີແລ້ວ ບໍ່ແມ່ນເນາະ 13 ເນາະ 13 ນີ້ພີ່ນ້ອງເນາະ ນ້ອງນາລີເນາະ. ແຕ່ກີ້ນີ້ເຄີຍມີໝູ່ຄູ່ໝູ່ເພື່ອນນີ້ ຄັນຊິເວົ້າມາກໍແບບເດັກນ້ອຍລຸ້ນດຽວກັນນັ້ນແຫຼະ ມັກເວົ້າໃຫ້ກັນເນາະ ດູຖູກນ້ອງວ່າ ນ້ອງນາລີນີ້ລຳບາກວ່າຊັ້ນ ຄອບຄົວລຳບາກ. ນ້ອງນາລີກໍໄຫ້ເນາະ ຕອນບ່າວນຶກຖ່າຍເດືອນກ່ອນພຸ້ນພີ່ນ້ອງເນາະ. ໂອ້ ຫຼາຍເດືອນແລ້ວເນາະ 7-8 ເດືອນແລ້ວບໍ ຊິເປັນປີແລ້ວເນາະ. ດີເຕືອນນ້ອງຢູ່ເນາະ ນ້ອງກໍຄືສູ້ຊີວິດແຮງເນາະ ນ້ອງ ນ້ອງກະໄປເກັບໝາກແຕງມາຂາຍ ໄດ້ເງິນໄປຊື້ເຂົ້າກິນພີ່ນ້ອງເນາະ. ຈັ່ງໃດກໍສູ້ໆຫັ້ນແຫຼະນ້ອງນາລີເດີ. ໂດຍ. ເອົາ ສຳລັບຄລິບນີ້ກໍຂໍປິດຄລິບໄວ້ສ່ຳນີ້ກ່ອນພີ່ນ້ອງເນາະ. ເອົາ ຂອບໃຈຂອບຄຸນ FC ເບິດສູ່ຜູ້ສູ່ຄົນເດີ ທີ່ເຂົ້າມາຕິດຕາມຮັບຊົມຄລິບນາງຟ້າ. ນາລີບໍ່ແມ່ນນາງຟ້າ. ເອົາ ຄົນງາມເລີຍນະ ງາມກໍເອີ້ນນາງຟ້າເນາະ. ໂອເຄພີ່ນ້ອງເນາະ ເອົາ ເຈີກັນໃນຄລິບຕໍ່ໄປ ບາຍບາຍ ນາລີ ບາຍບາຍເດ້.